ຮືອນວ່າຊັ້ນ ເຫັນໃນຄລິບຫັ້ນແຫຼະ. ກໍເລີຍມາຖາມໄຖ່ເບິ່ງເນາະ ບາງເທື່ອຊ່ອຍໝູ່ໄດ້ນຳເລັກນຳໜ້ອຍ. ຄືຢູ່ໜ້ອຍເນາະ. ເຮັດກ່ອນເຮົາກະ ເຮັດກ່ອນ. ອ້າຍກະເຮັດຢູ່ ຍັງ ໝູ່ມີຫຍັງຊ່ອຍເຮົາເອົາ? ຮະ? ໝູ່ເຮັດຫຍັງຕິ? ຄັນວ່າຖົມດິນນີ້ເທົ່າໃດ? ຄັນວ່າຖົມດິນ ປະມານ 10,000 ບາດກໍໄດ້ແລ້ວ. ຂ້ອຍກໍຢາກຖົມມັນດິນຂ້ອຍຢູ່. ປະມານ 10,000 ຄືຊິພໍຢູ່. 10,000 ຈັກລົດ? ຢູ່ໃສເຮືອນ? ດິນເຮົາບໍ? ຢູ່ພຸ້ນນະ ນາຊາຍພຸ້ນໃດ. ໄປຢູ່ພຸ້ນບັດນີ້. ເຮືອນ ຂ້ອຍກໍບໍ່ໄດ້ມີເດີ ມີແຕ່ຊິຊ່ອຍຈັກເລັກຈັກນ້ອຍ. ເວົ້າອີ່ຫຼີ 10 20 ລົດ. ເວົ້າອີ່ຫຼີບໍ່? ເອົ້າ ເວົ້າແທ້ແຫຼະເນາະ. ຂໍເບິ່ງເງິນນະ ແຕ່ຂ້ອຍບໍ່ໄດ້ມີ ແຕ່ວ່າຢາກຊ່ອຍເດີ. ໂດຍ ແລະຈັກເລັກຈັກນ້ອຍຫວາ. 10 ພັນ. ເຮີ້ຍ ໃຈເດີ. ອີຫຍັງ ເບິ່ງນີ້ນະ ອ່ານມັນຈົບຢູ່. ໜ່ວຍ ສິບ ຮ້ອຍ ພັນ 10 ພັນ ໝື່ນ. 10 ພັນ. ເຈົ້າວ່າເທົ່າໃດດິນພໍ່ນະ? ຮະ? ເຈົ້າວ່າເທົ່າໃດດິນພໍ່ນະ? ດິນພໍ່ບໍ? ປະມານ 10,000 ນີ້ແຫຼະ. ບໍ່ ມີແຕ່ ເຮີ້ຍ ເຈົ້າເອົາຕົວນີ້ເດີ ເຊີໄພຣສ໌ພີ່ນ້ອງ ເຊີໄພຣສ໌ບອບบี้ ບອບบี้ 10,000 ພີ່ນ້ອງເອີຍເນາະ. ບອບบี้ ມີແຕ່ເຈົ້າເອົາຕົວນີ້ ໃບເສັດຕົວນີ້ເດີ ໄປຍື່ນເອົາກັບເອື້ອຍຕ້າເດີ 10,000 ບາດ. ໄດ້ເລີຍ. ເອົາ ກໍຕົວນັ້ນ ເຊື່ອຫຼືບໍ່ເຊື່ອ? ເຢ້! ຕົວະບອບบี้ໄດ້ແລ້ວ. ຫຍອກເດີ ອັນນີ້ແມ່ນແທ້ເດີ. ແມ່ນແທ້ເຫລອ? ແມ່ນແທ້. ເປັນເງິນຈຳນວນ 10,000 ບາດ ພີ່ນ້ອງເອີຍເນາະ ແຕ່ວ່າບ່າວນິວຍັງບໍ່ໄດ້ກົດມາເນາະ ຫາແຕ່ໄດ້ມາໃໝ່ໆສົດໆເລີຍ. ກໍເປັນທາງແມ່ຮັກເພິ່ນເນາະ ພີ່ນ້ອງເນາະ ເພິ່ນໄດ້ຝາກເງິນມາເຊີໄພຣສ໌ບອບบี้ 10,000 ບາດ ພີ່ນ້ອງເອີຍເນາະ. ກະເປັນເລື່ອງແທ້ເດີ ກະບໍ່ໄດ້ຕົວະ. ອັນນີ້ຂ້ອຍບໍ່ມີເງິນສົດ ເງິນຢູ່ໃນບັນຊີເອື້ອຍຕ້າດຽວນີ້ນະ. ມີແຕ່ດຽວຂ້ອຍສົ່ງສະລິມໃຫ້ເຈົ້າໄປຮັບເອົາເດີ. ໂດຍ. ສົ່ງສະລິມ. ຫົວໄດ້ ຮະ ຫົວຕາ. ໂອ້ ຝົນຕົກແລ້ວນີ້. ເວົ້າຖ້າແດ່ ດຽວຂ້ອຍໄປລົດກ່ອນ. ເປີດແລ້ວວະນີ້? ເປີດແລ້ວ. ເວົ້ານີ້ເດີ. ກິນຕຳເດີພີ່ນ້ອງເດີ. ກິນຕີນເດີ. ກິນຕຳຕີນເດີ. ເອີ ເວົ້າດີໆເດີເວີຍ. ເວົ້າດີເດີ. ກິນຕຳຕີນ. ໄດ້ຖືກຕີນເດ້. ກິນຕີນເດີວ່າຊັ້ນ. ຕີນໄກ່ເດ້. ຄືເຫຍ ມາໂດນລະວ່າ ເຜັດໜ້ອຍ. ມັນເຜັດ. ອ້າຍແສບປາກ ອ້າຍເຜັດບໍ່? ຍັງເນາະ. ມາໂດນລະບໍ່? ກະບໍ່ດົນນະ. ແຕ່ເຊົ້າ 2 ໂມງ 2 ໂມງ. 2 ໂມງ. ອ້າຍບໍ່ແມ່ນສາຍເຊົ້າເດ້. ແມ່ນສາຍເຊົ້າຫວາ? ບໍ່ຕ້າສາຍເຊົ້າ. ເອົາລາວມາແລ້ວບໍ່? ບໍ່ໄດ້ມາ. ໄປແລ້ວນະ ໄປແລ້ວ ມັນວ່າ ສົດເລີຍໜ້ອຍ. ວ່າບໍ່ເຊົ້າກໍບໍ່ເຊົ້າ ບໍ່ສວຍກໍບໍ່ສວຍ ຂ້ອຍເພິ່ງທ່ຽງແລ້ວຂ້ອຍອອກເຮືອນ. ມື່ນມາບໍ່ມື່ນ? ເອີ ກໍມາຢູ່. ມີເມນູບໍ່ລະ? ເມນູຫຍັງ? ຢາກກິນສີມືເຈົ້ານະ ບໍ່ໄດ້ກິນດົນແລ້ວ. ໂອ້ ກ້ອຍໜູພຸ້ນແຫຼະຂ້ອຍ ກໍວ່າກະເຕພຸ້ນແຫຼະ ຕາໃຈຢາກ. ໃສລະ ມັນມີຂາຍບໍ່ລະ? ອ້າວ ຕະຫຼາດເດ້. ມີບໍ່ລະ? ມີ. ກ້ອຍໜູບໍ່? ໂດ. ບາບີກິນບໍ່ໄດ້. ໄດ້. ລາວຍັງເຮັດໃຫ້ກິນເນາະ. ແນວອື່ນກໍກິນເລື້ອຍເລີຍ ເບື່ອເລີຍ ພີ່ນ້ອງ. ເຈົ້າຊິໄປຊື້ໃສແຫຼະ? ຕະຫຼາດແລງເດ້. ຊິເມືອທັນ? ທັນ. ມື້ອື່ນບໍ່? ມື້ອື່ນກໍຕ້ອງ 3 ໂມງ ຂ້ອຍກໍຢາກຂາຍເນາະ 3 4 ໂມງ. ບໍ່ ຄັນມີຄົນຢູ່ເຊໂນໂທບອກເຂົາກໍໄດ້. ຢູ່ຫ້ອງປ່າຊື້ແດ່ກໍບອກຄົນເຮົາເອງນະ. ມັນກໍບໍ່ສົດອ່ະ. ເອີ ມັນກໍບໍ່ ມັນແນ່ນອນແນ່ຕົວນັ້ນ ໃຫ້ມັນສົດຄືເຮົາອັນໄປຊື້ ເອົາບໍ່ລະ? ຢູ່ເຂດເຊໂປນມັນບໍ່ໄດ້ແລ້ວ. ເຮັດບໍ່ມື້ອື່ນ? ໄດ້ ເປັນຫຍັງ ເຈົ້າຢາກບໍ່? ເອີ ກິນສີມືເຈົ້າແຫຼະ. ເຄີຍກິນບໍ່ນ້ອຍ? ເຄີຍກິນບໍ່ກ້ອຍໜູ? ເຄີຍ. ຍັງບໍ່ໄດ້ ບໍ່ ຍັງບໍ່ໄດ້ກິນເລີຍເນາະ. ຍັງບໍ່ໄດ້ກິນສີມືກ້ອຍໜູເນາະ. ກະຮອກກໍໄດ້. ກະຮອກ ກະຮອກກໍແຊບ. ກ້ອຍກະຮອກ ກ້ອຍໜູ ໂອ້ຍ ສຸດເນາະ. ກະຮອກມີຂາຍບໍ່? ເອີ ມັນກໍມີຢູ່ ແຕ່ວ່າມັນເປັນບາງມື້ນະເນາະ. ມັນເວົ້າບໍ່ໄດ້ນະ ແລ້ວແຕ່ຈັງຫວະມັນນະ. ແທ້ມັນມີເປະໆ ຄືຕະຫຼາດຫຼົງມັນບໍ່ມີ. ຄັນຕະຫຼາດຫຼົງຍັງມີຢູ່ແລ້ວເນາະ. ເອີ ຕະຫຼາດຫຼົງບໍ່ ອັນ ຄູ່ມື້ດອກນະ ຕະຫຼາດຫຼົງທາງອັນ ບ້ານທາດ. ບໍ່ປຽກບໍ່? ຄົນຄືຢ່າງນີ້. ມາຊິເຂົ້າໄປຫາຄົນປ່າໄດ້ນີ້. ໄປຢູ່. ໄປກັນບໍ່? ໄປແຫຼະ. ໄປໃສດຽວນີ້? ໂອ້ຍ ໄດ້ເຮີ້ຍ ໄດ້ ໄປຫາຄົນປ່າກ່ອນ ຢ້ຽມມາຢາມເບິ່ງເຮືອນຄົນປ່າກ່ອນ. ບໍ່ໄດ້ເຂົ້າໄປຫຼາຍມື້. ໂອ້ ຄົນປ່າ ແຕ່ວ່າເຮືອນງາມໄດ໋. ມີແກ້ວອີກ. ເລື່ອນ ໂອ້ຍ ຄັກໆ. ຂ້ອຍນີ້ຍົກລົງຈາກລົດວ່າເດ້. ເອົາ ຍັງກິນບໍ່? ກິນບໍ່ພີ່ເຂົ້າ? ເອົາ ພີ່ນ້ອງເອີຍ ທັກທາຍສະບາຍດີອີກຮອບໜຶ່ງເດີພີ່ນ້ອງ. ທັກທາຍສະບາຍດີ ຢູ່ຊຸມພໍ່ນ້ອງນ້ອຍ ພີ່ນ້ອງເອີຍ. ພາກັນມານັ່ງກິນຕຳ ພີ່ນ້ອງເອີຍເນາະ. ກະມາຈາກຄລິບທີ່ແລ້ວກະຍັງນັ່ງກິນຢູ່ ພີ່ນ້ອງເອີຍເນາະ. ພໍດີບ່າວບີ້ມາ ເລີຍວ່ານັ່ງໂອ້ລົມກັບບ່າວບີ້ກ່ອນ. ບໍ່ ໄດ້ຍິນວ່າຊິກໍ່ສ້າງເຮືອນຊານບໍ່? ຮະ? ໃຜເວົ້າ? ເອົ້າ ຍັງເອີ. ເອົ້າ ຍັງ ມີແຕ່ເພິ່ນຖາມຊື່ໆຫັ້ນນະ. ຍັງບໍ່ທັນວ່າດອກ. ຄັນເຮັດນີ້ເຮັດຫຍັງອັນດັບແລກກ່ອນໝູ່? ຖົມດິນ. ຖົມດິນ. ແມ່ນ. ເອົາ ຄືຖົມ? ເອົາ ຕ້ອງປັບໃຫ້ມັນສູງຂຶ້ນເດ້. ຖົມດິນ ຕ້ອງຖົມດິນກ່ອນ. ແມ່ນ. ແລ້ວກໍຊື້ເສົາບັດນີ້. ແມ່ນ. ເຮັດເຮືອນບໍ່ນ້ອງ? ເພິ່ນວ່າຊິເຮັດເຮືອນວ່າ. ດີແລ້ວ ດີ. ເຮົານະຍັງບໍ່ເພິ່ງຄິດເຮັດຮອດເຮືອນດອກ ໃຫ້ມັນວິດກ່ອນ ວິດໜີ້ວິດສິນ. ຍັງບໍ່ທັນວ່າ. ຢາກເຮັດຄືກັນແນ່ກະ ມັນເວົ້າແລ້ວ ຢາກໄດ້ຄືກັນ ແຕ່ວ່າຕົງໆນີ້ແຫຼະ. ຢາກໄດ້ຄືກັນ ເພາະວ່າມີທີ່ມີຫຍັງ ໃຜ ເຮົານະມີແລ້ວທີ່ນະ ແຕ່ວ່າ ແປະທາງຫັ້ນນະ. ແຕ່ມັນບໍ່ ບໍ່ເວົ້າດອກ ບໍ່ຕ້ອງເວົ້າຫຼັກ ຢູ່ເຊໂນນີ້ລ້ານຂຶ້ນໄປດອກເດ້. ບໍ່ຕ້ອງເວົ້າຫຼັກແສນ ຫຼັກ ເວົ້າຫຼັກສິບ. ເວົ້າຫຼັກສິບ ສິບຫຍັງ? ຫຼັກ 10 ລ້ານ ລ້ານ ຫຼັກລ້ານຂຶ້ນໄປນະ. ໂອ້ ວ່າ ແມ່ນ. ເຮົາເຄີຍຢູ່ແຄມທາງແລ້ວ ບັດນີ້ ບໍ່ລຶກໜ້ອຍເນາະ. ເຮົາຢາກຢູ່ແຄມທາງແລ້ວບັດນີ້. ແຕ່ວ່າເຮົາມັກຢູ່ໃນແລ້ວບັດນີ້. ເຮົາມັກຢູ່ທຳມະຊາດບ້ານສວນເຮົານະ. ອ້າຍມັນມັກ ມັກໄປແນວນັ້ນ ແຕ່ເຮືອນກໍຫຼັງບໍ່ໃຫຍ່ນະ. ຢາກຢູ່ ເກົ້າເສົາສ່ຳນ້ອຍໆນີ້ ແລະ ສອງຊັ້ນ ເຮັດຊັ້ນເທິງໄວ້ນັ່ງຫຼິ້ນ. ຢາກຢູ່ລິມໄວ້ ຢາກຢູ່ຮິມແບບຂາຍເຄື່ອງຂາຍຂອງເຮົາໄປຕົງນັ້ນ. ໄປໃສນະ? ພໍໄດ້ຂາຍ ຮ້ານຂາຍຫົວອາຫານກໍພໍໄດ້ຢູ່ ວ່າຊິເຮັດຮ້ານໃຫ້ເມຍໃນມຸມໜຶ່ງ. ບັກອຶເນາະ ໄດ້ລະສູ້ໆແລ້ວ. ໂດຍ ທຸກຄົນເຮົາ ເພິ່ນບອກວ່າຊີ້ຈັ່ງຊີ້ນະເວີຍເນາະ. ໄດ້ຍິນຄ່າວໆ ແມ່ນ ຊີ້ ບັກອຶ ຊີ້ ວ່າບ່າວບີຊິເຮັດເຮືອນວ່າຊັ້ນ ເຫັນໃນຄລິບຫັ້ນແຫຼະ. ກໍເລີຍມາຖາມໄຖ່ເບິ່ງເນາະ ບາງເທື່ອຊ່ອຍໝູ່ໄດ້ລຳເລັກລຳໜ້ອຍ. ຄືຢູ່ໜ້ອຍເນາະ. ເຮັດກ່ອນເຮົາກະ ເຮັດກ່ອນ. ອ້າຍກະເຮັດຢູ່ ຍັງ ໝູ່ມີຫຍັງຊ່ອຍເຮົາເອົາ? ຮະ? ໝູ່ເຮັດຫຍັງຕິ? ຄັນວ່າຖົມດິນນີ້ເທົ່າໃດ? ຄັນວ່າຖົມດິນ ປະມານ 10,000 ບາດໄດ້ແລ້ວ. ຂ້ອຍກໍຢາກຖົມມັນດິນຂ້ອຍຢູ່. ປະມານ 10,000 ຄືຊິພໍຢູ່. 10,000 ຈັກລົດ? ຢູ່ໃສເຮືອນ? ດິນເຮົາບໍ່? ຢູ່ພຸ້ນນະ ນາຊາຍພຸ້ນນະ. ໄປຢູ່ພຸ້ນບັດນີ້. ຈຳເປັນແຫຼະ ຢູ່ເຊໂນບໍ່ມີເງິນຊື້ດອກ. ເອົ້າ ຂໍກ່ອນນຳມັນເຈ້ໃຫຍ່ເພິ່ນ. ອັນ ແຕ່ວ່າຢູ່ນາຄັກໄດ້ ຕ້ອງຖາມກໍໄດ້ນະ. ບໍ່ມັກວິວເພິ່ນນະ. ປ້າ ບໍ່ມັກເພິ່ນນະ. ຢູ່ນາຄັກໄດ້ ມັນເປັນທົ່ງນາເດ້. ຮະ? ເທົ່າໃດຖົງຂາດ? ຈັກແຕ່ຖາມກວ່າອັນກຳແພງສີຂຽວນະ. ມີ ແບ່ງ ເຈົ້າຊິຢູ່ບໍ່ວະ? ຮະ? ແບ່ງເອົາຈັກໜ້ອຍໜຶ່ງກໍໄດ້ວະ. ເອົາແບ່ງ ອໍ ຢູ່ບໍ່ຮູ້ບໍ່ເນາະ. ຈັ່ງໃດວະ? ແບນຍົນວະ. ເອີ ນຶກວ່າອັນລາຊະວັງສະໜາມຫຼວງປະເທດໄທ ຂອງໄອ້ມິກ. ເອີ ແມ່ນແຫຼະ. ກິນເດ້ ກຳແພງສີຂຽວ ຊຸດເສັງຫູເສັງຕາທັງ ຢູ່ໜ້າລຸງຊື້ໃຫ້ເດີ. ຢູ່ນັ້ນ ແລ້ວກໍຍາມແລ້ງພຸ້ນແຫຼະ ຈັ່ງຊິໄດ້ຖົມດິນ. ໃຜຊິຢູ່ນ້ອງຢູ່ຫັ້ນ? ຢູ່ນະຮະ. ບໍ່ ມັນເປັນດິນເປົ່າໄດ໋. ອັນບໍ່ ຕົງຂ້າມອາຍຸນະ. ເອີ ແຕ່ກ່ອນເຮົາກໍຢູ່ນັ້ນແຫຼະ ເຮົາກໍເຂົ້າມາຢູ່ໃນເມືອງ ອ້າຍເຮົາຢູ່ນະ ໄອ້ຕີ. ຕອນນີ້ອ້າຍເຈົ້າບໍ່ຢູ່? ແມ່ນ. ຕະກີ້ເຈົ້າຢູ່ຫັ້ນບໍ່? ເອີ ເຕະບານຢູ່ຫັ້ນເດ້ຕິ. ເຕະບານ ເອີ ເຊົາເຕະບານແຫຼະ. ເພາະວ່າເດີມັນກວ້າງ ກວ້າງແຮງ. ແມ່ນລະ ກວ້າງ ບໍ່ມ່ວນຢູ່ຫຍັງ. ເອີ ເປັນຈັ່ງໃດບໍ່ມ່ວນ? ໂອ້ ຢູ່ໃນເມືອງພຸ້ນແຫຼະ ຂາກ່ອນເນາະ. ມ່ວນອ້າຍ. ແມ່ນບໍ່? ເອົ້າ ສາມຮ້ານໄດ້ອ້າຍບໍ່? ເຊື່ອຢູ່. ຮະ? ຮ້ານຫຍັງ? ຄືຊິນອນຍາກເຈົ້າເນາະ. ເອີ ຂະໜາດເຮົານອນຢູ່ນະ ຍັງໄດ້ຍິນໄດ໋ ບັກໃກ້ໆໜຶ່ງ. ບໍ່ເວົ້າແຫຼະເລື່ອງຍາກ ແຕ່ວ່າມັນກະເຮົາຫຼີກລ່ຽງບໍ່ໄດ້ເດ້. ແມ່ນລະ. ບໍ່ ຄັນວ່າເວົ້າເລື່ອງຖົມດິນກ່ອນ. ບອກກ່ອນ ບອກຂອງອ້າຍກ່ອນ. ເອີ ວ່າ ວ່າ ຄຳວ່າ ບອກຂໍໂທດພີ່ນ້ອງເລີຍ ຄຳວ່າບໍ່ຍາວມີເງິນນະ ບໍ່ຍາວຢາກເຮັດຫ້ອງຕອນນີ້. ໂດຍ. ຫ້ອງເກັບສຽງບໍ່? ຫ້ອງເກັບສຽງ. ເອົາອີ່ຫຼີ. ເວົ້າອີ່ຫຼີໄດ໋ ຄັນເຮົາຍັງບັກໃກ້ໆນີ້ ຍັງອັນນັ້ນນະ. ຫ້ອງເກັບສຽງຊະ ນີ້ເຮັດຄືກະຈົກຂອງນ້ອງອັນ ເອີ ຄົນປ່ານີ້ ກໍຊິພໍເກັບໄດ້ຢູ່. ມັນມີອັນໃດເດ້ອ້າຍ ຕົວເປັນແຜ່ນນະເນາະນິວ. ແຜ່ນແບບຄ້າຍໆຫ້ອງອັດເພງ ແຕ່ວ່າເຈົ້າຕ້ອງໃຊ້ຫ້ອງແອໄດ້ລະບາດນີ້ ມັນຮ້ອນແຮງເດ້. ເອົາ ກໍແອ ຫ້ອງແລ້ວກໍແອ. ເອີ ໂອເຄແລ້ວ. ແລະແບບໃດ? ມັນເປັນຟອງນ້ຳເນາະ. ຄືແຕະ ເປັນຄ້າຍໆແບບເຂົາໃສ່ໃນເທັກນະເດ້ອ້າຍ. ເຈົ້າສ່ຳແບບເຈົ້າຊິເປີດດັງສ່ຳໃດກໍບໍ່ໄດ້ຍິນເນາະ. ແພງບໍ່? ແມ່ນ. ເວົ້າເລື່ອງ ມັນກໍແລ້ວແຕ່ເກດມັນໄດ໋. ມັນຂາຍເປັນກະເລ. ກໍໜັກເຕີບຢູ່ ເພື່ອທົ່ວຫ້ອງ. ແມ່ນ ເພື່ອທົ່ວຫ້ອງ ຫ້ອງເຈົ້າລະບັກໃຫຍ່ນີ້. ໜັກເຕີບຢູ່ອ້າຍ. ມີເພດານລະບໍ່ລະ? ມີແຕ່ຊື້. ບໍ່ມີເພດານອີກ. ບໍ່ມີເພດານ. ກະແນມມີ ເອີ ໃສ່ ກະແນມມີເພດານ. ເອີເນາະ. ເອີ ລືມໄປ. ເອີ 10,000 10,000. ໄດ້ບໍ່ 10,000 ນິວ? ສອງ ສອງ. ໄດ້ຢູ່ແລ້ວ ກໍໜຶ່ງມັນກໍມີຫຼາຍແມັດ ມັນກໍມີແຕ່ 3,000 ບາດນີ້. ແຕ່ວ່າ ກໍໜຶ່ງຮະ ມັນຈັກແມັດ ມັນນີ້ກໍໜຶ່ງ 5 ແມັດບໍ່ວະ? ມັນຮ້ອນ ອັນນີ້ມັນເກີດໄຟ. ໂອ້ ໄຟນະແນ່ນອນຢູ່ແລ້ວ ຄັນມັນເກີດນະ ມັນລຸກແບບ ມັນເປັນຟອງນ້ຳນະ ເປັນຟອງນ້ຳ ແຕ່ວ່າມັນອັນນະ ມັນເກັບສຽງຫັ້ນເດ້. ຄຳວ່າເຮັດເກັບ ຢາກເຮັດແບບອັນໃຫ້ປິດກະຈົກໂລດນະ ຄືອັນ ແມ່ນ ບໍ່ ອັນໂຕຄືຂອງພີ່ນ້ອງ ຄົນປ່າຮະ. ເອີ ຄົນປ່າກໍພໍຊ່ອຍໄດ້ເດ້. ແມ່ນລະ. ອັນໂຕທີ່ອັນ ຖ້າມີເງິນນະ ແກະອັນບານປະຕູໃສ່ອັນນັ້ນອອກໃໝ່ດີກວ່າ ກວ່າຊິເອົາເງິນອັນ 20,000 ມາອັນຕົກແຕ່ງຫັ້ນ. ໂດຍ. ເອົາ ຊິມີຫຍັງ ມີແຕ່ອັນເຮົາອັນເກັບສຽງໂຕອັນນັ້ນຊື່ເນາະ. ພໍເພດານກັນມັນອາຍເນາະ. ແມ່ນ ມີແຄ່ນັ້ນ ກໍຊິບໍ່ປານໃດເນາະ. ມາຄຸຍກັບເມຍໃໝ່ກ່ອນນະ ບາດແລງ. ແຮງດີຖືກມື້ເມົາແລ້ວ ໂອ້ ໜ້ອຍເນາະ. ປາໂຕ ສາມຮ້ານເນາະ. ອັດກັບບຶມບັມ ເສື້ອດຳເດົາໜ້ອຍ ເສື້ອດຳເດົາ ໂອ້ຍ ເມື່ອຍມຶງເດ້ວ່າ. ອີຫຍັງເກາະ ແຕ່ກໍມີເພງ ອີຫຍັງເກາະ ແປດເປີດ ແຕ່ອີຫຍັງວະ ອີຫຍັງວະ. ເປັນແນວລະເຫັນ ອີຫຍັງ ອີຫຍັງໜ້ອຍ ອັນນີ້ຫຍັງ ເພງມາໃໝ່ ແລບເປີດ ແລບເປີດ ບໍ່ຊ້ຳແປດເປີດນະ. ອີຫຍັງວະ ນ້ອງນ້ອຍຄືຊິຮູ້ຢູ່. ແດບເປີດ ແດບເປີດ ອີຫຍັງຢ່າງນີ້ແຫຼະ ແດບເປີດ ແດບເປີດ. ເອົາມັນ ແຕ່ມັນກໍຕ້ອງຢູ່ລະພີ່ນ້ອງເນາະ. ໂດຍ. ບໍ່ໄດ້ ໄດ້ຈັກ 20,000 ນີ້ ໄດ້ຢູ່ ເຮັດຫ້ອງເກັບສຽງໄດ້ຢູ່. ແມ່ນ ແຕ່ຢາກໄດ້ນະ ບໍ່ໄດ້ ເຮັດເພດານ ເກັບແຕ່ເພດານກໍໄດ້ຢູ່ແຫຼະ ກັບແບນແກ້ວ. ແມ່ນລະ ແບນຄືອ້າຍຢາກໂລະອອກເລີຍ ໂຕແບນ ມັນກໍເຂົ້າໃນຫ້ອງ ມັນເປັນໄມ້ຫັ້ນແຫຼະເນາະ ມັນບໍ່ສະໜິດເດ້ ແກ້ວແລ້ວມັນຊິປິດສະໜິດເລີຍ. ແກ້ວຕ້ອງເກດພິເສດໄດ໋ ບໍ່ແມ່ນແກ້ວອັນເກດ ອັນແກ້ວນະເກດທຳມະດາຢູ່ ແຕ່ວ່າວົງກົບມັນຕ້ອງເກດພິເສດ ມີຟອງນ້ຳ. ເອີ ເຮົາ ຄັນຊິວ່າແຕ່ງ ເຮົາກໍແຕ່ງເອົາໄໝ ວົງກົບໄດ້ຢູ່ ເຮົາແຕ່ງເອົາ ແຕ່ງຈັກ 20,000. ເຮົາກໍໄປຊື້ ເຮົາກໍບອກເພິ່ນແລ້ວເນາະ ຢາກໄດ້ແບບເກັບສຽງ. ເຂົ້າເລື່ອງເຮືອນບາບີກ່ອນ ບາດນີ້ເຮືອນບ່າວຍາວ. ໄປເດີ ເດີ ໄປໃສ? ເອົາ ອູອີ ອູອີເດີ ເອົາຢູ່ນີ້ກ່ອນແປັບໜຶ່ງ. ບໍ່ນະ ໄປລະ. ມັນຊິຄ່ຳ ມັນຊິຄ່ຳ ໄປ ມັນຊິຄ່ຳ ມັນຊິບໍ່ຖ້າກັນ. ໂດຍ ໂດຍ. ມັນຊິພໍດີບໍ່ໄລ່ອອກມາ. ໄປໄລ່ເຂົານະບໍ່? ສຽບເລີຍເນາະ. ບໍ່ໄດ້ພໍ້ດົນເລີຍ ໄລ່ກະ ວ່າຍັງມັນຊິຄ່ຳ ວ່າອ້າຍວ່າຊິໄປຫຼາຍມື້ ບໍ່ໄດ້ໄປເທື່ອ. ໂດຍ. ໄປກັນເດີ. ໂດຍ. ໂດຍ ໂດຍ. ໂອເຄ ໄປບໍ່ເຖິງ ຊິມາໃໝ່ບໍ່ ຫຼືຊິໄປເລີຍ? ບໍ່ ມາຢູ່ ຊິໄປເລີຍ ໃຫ້ເມືອພ້ອມກັນນະ. ເອີ ມາຢູ່ ເດີ ເດີ ເດີ. ເບິ່ງເຖາະ ໂດຍ. ກະຂ້ອຍເຫັນໃນຄລິບວ່າເຈົ້າໄປຖ່າຍດິນ ເຈົ້າຊິສ້າງເຮືອນຫັ້ນນະ ກໍເລີຍຖາມເບິ່ງເນາະ. ລືມເດີ. 20,000 ບໍ່? ໄດ້ເຫັນຢູ່ບໍ່ອ້າຍ? ເຫັນ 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 ຢ່າລືມ ຢ່າລືມເດີ. ໂດຍ ໂດຍ. ສອງ ສອງນ້ອງເອີຍ. ໂດຍ. ມື້ນັ້ນເນາະ ໂຕທີ່ວ່າອ້າຍລີສຳພາດເດ້ ແລ້ວມີແບບ FC ຫຼາຍຄົນຫັ້ນແຫຼະ ກໍຢາກເຫັນຫັ້ນນະ ກໍເລີຍໄປຖ່າຍເບິ່ງ. ໂດຍ. ຍັງບໍ່ທັນວ່າຊິເຮັດອີ່ຫຍັງດອກ ມີແຕ່ໄປຖ່າຍ. ຕອນນີ້ຍັງບໍ່ມີງົບບໍ່? ເອົາມາແຕ່ໃສ? ຍັງບໍ່ມີເລີຍ. ບໍ່ມີເລີຍ ກໍເລີຍໄປຖ່າຍໃຫ້ເບິ່ງຫັ້ນນະ. ໂດຍ. ປະມານນີ້ແຫຼະ. ເນາະ. ມັນບໍ່ ເຮືອນເດ້ ມັນບໍ່ງ່າຍໃດ ເພື່ອຊິເປັນເຮືອນ. ຂ້ອຍກໍບໍ່ໄດ້ມີເດີ ມີແຕ່ຊິຊ່ອຍຈັກເລັກຈັກນ້ອຍ. ເວົ້າອີ່ຫຼີ ສິບຊາວລົດ. ເວົ້າອີ່ຫຼີບໍ່? ເອົ້າ ເວົ້າແທ້ແຫຼະເນາະ ຂ້ອຍກໍເງິນນະ ແຕ່ຂ້ອຍບໍ່ໄດ້ມີ ແຕ່ວ່າຢາກຊ່ອຍເດີ. ໂດຍ. ແລະຈັກເລັກຈັກນ້ອຍຫວາ 10 ພັນ. ເຮີ້ຍ ໃຈເດີ. ອີ່ຫຍັງເລີຍ ຄືນົກເຂົາງາມແທ້ ເອົາຈັບກ່ອນເອົາ. ເປີດເລີຍບໍ່ນີ້? ເປີດໂລດແຫຼະ ກະຂ້ອຍໃຫ້ເນາະ ຊ່ອຍ ພໍໄດ້ເສົາ ຫຼືວ່າໄດ້ດິນບໍ່ນະ ພີ່ນ້ອງເນາະ ຈັ່ງວ່າ. ໂດຍ. ໃຊ້ສຽບເອົາ. ທ້າວບີ້. ໃສທ້າວໄປໃສ? ເອີ ບ່າວບີ້. ໃສ່ເບິ່ງດີໆ ບໍ່ມີຫຍັງຢູ່ທາງນີ້ ອ່ານເບິ່ງນີ້ນະ ອ່ານມັນຢູ່. ເອີ. ໜ່ວຍ ສິບ ຮ້ອຍ ພັນ 10 ພັນ ໝື່ນ. 10 ພັນ. ເຈົ້າວ່າເທົ່າໃດດິນພໍ່ນະ? ຮະ? ເຈົ້າວ່າເທົ່າໃດດິນພໍ່ນະ? ດິນພໍ່ບໍ່? ປະມານ 10,000 ນີ້ແຫຼະ. ບໍ່ ມີແຕ່ ເຮີ້ຍ ເຈົ້າເອົາຕົວນີ້ເດີ ເຊີໄພຣສ໌ພີ່ນ້ອງ ເຊີໄພຣສ໌ບ່າວບີ້ ບ່າວບີ້ 10,000 ພີ່ນ້ອງເອີຍເນາະ. ບ່າວບີ້ ມີແຕ່ 10,000 ເຈົ້າເອົາຕົວນີ້ ໃບເສັດຕົວນີ້ເດີ ໄປຍື່ນເອົາກັບເອື້ອຍຕ້າເດີ 10,000 ບາດ. ໄດ້ເລີຍ. ເອົາ ກະຕົວນະ. ເອີຍ ນ້ອຍ ໃຜຄືບໍ່ດີໃຈແທ້ນີ້ ວ່າເຮັດຕົວະ ໂອ້ຍ ເມຍກັນນີ້ເນາະ. ຍັງເຊື່ອຂ້ອຍຢູ່ບໍ່ນີ້? ຮະ? ເຊື່ອຂ້ອຍຢູ່ບໍ່? ແທ້ແລ້ວເນາະ. ເຊື່ອຢູ່ບໍ່ ຫຼືບໍ່ ເຊື່ອ? ເຊື່ອ ຮະ? ເຊື່ອ. ເຊື່ອຫຼືບໍ່ເຊື່ອ? ເຢ້ ຕົວະບ່າວບີ້ໄດ້ແລ້ວ ຫຍອກເດີ ອັນນີ້ແມ່ນແທ້ເດີ. ແມ່ນແທ້ເຫາະ? ເອີ ແມ່ນແທ້ ເປັນເງິນຈຳນວນ 10,000 ບາດ ພີ່ນ້ອງເອີຍເນາະ ແຕ່ວ່າບ່າວນິວຍັງບໍ່ໄດ້ກົດມາເນາະ ຫາແຕ່ໄດ້ມາໃໝ່ໆສົດໆເລີຍ ກໍເປັນທາງແມ່ຮັກເພິ່ນເນາະ ພີ່ນ້ອງເນາະ ເພິ່ນໄດ້ຝາກເງິນມາເຊີໄພຣສ໌ບ່າວບີ້ 10,000 ບາດ ພີ່ນ້ອງເອີຍເນາະ ກະເປັນເລື່ອງແທ້ເດີ ກະບໍ່ໄດ້ຕົວະ ອັນນີ້ຂ້ອຍບໍ່ມີເງິນສົດ ເງິນຢູ່ໃນບັນຊີເອື້ອຍຕ້າດຽວນີ້ນະ ມີແຕ່ດຽວຂ້ອຍສົ່ງສະລິບໃຫ້ເຈົ້າໄປຮັບເອົາເດີ. ໂດຍ. ສົ່ງສະລິບ. ສະລິບ ສະລິບ. ໂອ້ຍ ສະລິບ ຊິວ່າແນວໃດ? ສະລິບ. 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 ລິບ ສະລິບການໂອນ. ເອີ ໂດຍ ມີແຕ່ໃຫ້ເຈົ້າໄປຮັບເອົາເງິນກັບເອື້ອຍຕ້າກໍໄດ້. ໂດຍ. ເພາະວ່າເງິນນະເຂົ້າບັນຊີເອື້ອຍຕ້າແລ້ວ ກະເຈົ້າຄືຊິຮູ້ດີຢູ່ດອກວ່າໃຜ ແມ່ຜູ້ທີ່ເພິ່ນຊື້ໄມ DJI ໃຫ້ເຈົ້າລາວວ່າ. ໂດຍ. ເວົ້າງ່າຍກໍເປັນແມ່ຮັກພີ່ນ້ອງເອີຍເນາະ ເພິ່ນຢູ່ຝັ່ງໄທເນາະ. ໂດຍ. ແຕ່ວ່າເພິ່ນຢູ່ຕ່າງປະເທດຕອນນີ້ ຈັກປະເທດຫຍັງລືມແລ້ວບັດນີ້ ເພາະວ່າເພິ່ນເຂົ້າບັດນີ້ນີ້ຕັ້ງແຕ່ເຮືອນນ້ອງສາຍຟ້າພີ່ນ້ອງເອີຍເນາະ ກະແຕ່ເຫັນເພິ່ນກັບມາ ຄິດຮອດຢູ່ເນາະພີ່ນ້ອງເນາະ ກະດີໃຈນຳຫຼາຍ ທາງບ່າວບີ້ກະໄດ້ຮັບອຸກາລະເນາະ ຫຼືວ່າແມ່ເພິ່ນເອັນດູເນາະ ຊ່ວຍເຫຼືອມາ 10,000 ບາດພີ່ນ້ອງເອີຍເນາະ ໃຫ້ໄປຊື້ດິນເນາະ ເພິ່ນບອກວ່າໃຫ້ໄປຊື້ດິນຖົມທີ່ເດີ. ໂດຍ. ແຕ່ວ່າຍາມນີ້ກໍຍັງຊິຊື້ບໍ່ໄດ້ແລ້ວ ຝົນຕົກເນາະ ເພິ່ນຍັງບໍ່ຈົກ. ໂດຍ. ດຽວຊິຖາມຜູ້ໃຫຍ່ຫັ້ນແຫຼະ ຖາມລຸງເບິ່ງ. ໂດຍ. ສາມາດໄດ້ບໍ່? ໜ້າຈະໄດ້ຢູ່ ແບບເຮົາແບບລົດດຸດໄປດຸດຂຶ້ນມາກໍໄດ້ ນະ. ໂອ້ ດຸດເອົາດິນເກົ່າບໍ່? ແມ່ນ ແບບນີ້ກໍໄດ້ນີ້. ໄດ້ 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 ແມ່ນໆ. ນ້ອຍນີ້ກໍດຸດເອົາຂຶ້ນມາແມ່ນບໍ່? ໂດຍ. ແມ່ນ ແມ່ນ ແມ່ນໝົດເລີຍ. ກໍດີໃຈນຳຫຼາຍໆ 10,000 ບາດ. ຄືຊິວ່າໄດ້ ແບບບອກບໍ່ຖືກເລີຍ ພໍ່ພີ່ນ້ອງເອີຍ. ໂດຍ ຊິເອົາສະລິບການໂອນໃຫ້ເບິ່ງ ກໍຢູ່ໃນເຄື່ອງນັ້ນພີ່ນ້ອງເອີຍເນາະ. ໂດຍ. ຢູ່ໃນລາຍເຄື່ອງນັ້ນ. ເອົາ ໂດຍ ທາງລູກບີເອງກໍຕ້ອງຂໍຂອບບຸນຂອບຄຸນທາງແມ່ເດີເນາະ ທີ່ວ່າຝາກເງິນມາໃຫ້ບ່າວບີໄປຖົມດິນປຸກເຮືອນເນາະ. ກໍຂໍໃຫ້ແມ່ຢູ່ດີມີແຮງເດີແມ່ເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ເຮັງໆ ປັງໆ ລ່ຳໆ ລວຍໆ ເດີແມ່ເດີ ຢູ່ເປັນຮົ່ມໂພຮົ່ມໄຊຂອງລູກຕະຫຼອດໄປເດີເນາະ. ສາທຸ ສາທຸ ແລ້ວກໍຂອບໃຈທາງບ່າວນິວຫຼາຍໆເດີເນາະ ທີ່ວ່າເປັນສະພານບຸນໃຫ້ເນາະ. ກໍຂໍໃຫ້ຍອດວິວປັງໆ ເຮັງໆ ລວຍໆ ເນາະ. ໂດຍ ສາທຸ ບ່າວບີຄືກັນເນາະ. ໂດຍ. ຢູ່ດີມີແຮງ ຍອດວິວປັງໆ. ໂດຍ. ໃຫ້ທຳຄວາມດີໃຫ້ເຖິງທີ່ສຸດເນາະ ກະເອົາລູກພີ່ເປັນຕົວຢ່າງເດີ. ໂດຍ. ເພາະວ່າເຫັນທາງລູກພີ່ກໍໄດ້ໃບກຽດຕິຍົດບໍ ກຽດຕິຄຸນເນາະ. ໂດຍ. ໂອ້ ດີໃຈນຳລູກພີ່ຫຼາຍໆ ພີ່ນ້ອງເອີຍເນາະ. ລູກພີ່ທາງນັ້ນກະຢາກໃຫ້ບ່າວບີເປັນໄດ້ສ່ຳນັ້ນເດີ ໃຫ້ຄືລູກພີ່ ກະຊິພະຍາຍາມເນາະ ເຮັດໃຫ້ດີທີ່ສຸດຫັ້ນແຫຼະ ວ່າພີ່ນ້ອງ. ໂດຍ. ຍອມຮັບຢູ່ລູກພີ່ເຮົາກໍໄດ້. ໂດຍ. ຕາມໄປຮອດພຸ້ນກ່ອນພີ່ນ້ອງເອີຍເນາະ. ເຫັນແລ້ວກໍດີໃຈນຳພີ່ນ້ອງເອີຍເນາະ ວ່າລູກພີ່ເຮົາຄົນຄົນໜຶ່ງຫັ້ນນະ ລາວເຮັດໄດ້ສ່ຳນັ້ນຫັ້ນນະ. ລະດັບປະເທດ ແລ້ວກໍລະດັບຈາກຝັ່ງໄທເພິ່ນມາຕອບແທນໃຫ້ນະ. ປ້າ ສຸດເລີຍພີ່ນ້ອງເອີຍ. ໂດຍ. ໃຫ້ຊ່ວຍເຫຼືອຜູ້ຄົນຕໍ່ໄປ ແລະ ທຳດີທີ່ສຸດເນາະ ເຖິງວ່າຈະບໍ່ເຫັນເງິນສົດເດີ ຂ້ອຍບໍ່ມີເງິນ. ໂອ້ ຕົກໃຈ ຄິດວ່າໝູ່ແບບເຮັດຫຍອກໄດ໋ວ່າພີ່ນ້ອງ. ບໍ່ແມ່ນເງິນບ່າວນິວເດີພີ່ນ້ອງ ເງິນແມ່ເພິ່ນເນາະ. ໂດຍ. ຕອນແລກວ່າຄະແນນມີເງິນນະຊິເຊີໄພກວ່ານີ້ ແຕ່ວ່າບ່າວນິວບໍ່ມີເງິນສົດໃນກະເປົານີ້ນະ ບໍ່ມີອະ ເງິນຍັງບໍ່ອອກມາແຕ່ເຮືອນອັນນັ້ນ ອັນຮ້ານເຈ້ນ້ອຍ. ໂດຍ. ມີແຕ່ຈະໄປເອົາແຫຼະ ບໍ່ຍາກດອກເນາະ ກໍເປັນເອື້ອຍຂອງ ໂດຍ ບ່າວບີເອງຫັ້ນນະ ກໍບໍ່ຍາກດອກ ບ່າວບີແລ່ນໄປເອົາກໍໄດ້ ດຽວຂ້ອຍສົ່ງສະລິບໃຫ້ລາວກໍໄດ້. ໂດຍ. ມີແຕ່ນີ້ແຫຼະ ຊິ ບາງທີກໍຊິດຸດແບບນີ້ແຫຼະ ຂຶ້ນມາ. ເຮືອນນ້ອງນ້ອຍ 5,000 ໜ້ອຍ ດຸດຂຶ້ນໃຫ້ເນາະ. ເບິດນີ້ຮະ. ຈັກໄດ້ຢູ່ບ້ານເຮົາ ມັນໃນເມືອງ ໂຄດຖືກເນາະ. ແມ່ນ ຢູ່ໃນເມືອງ. ເພິ່ນກໍຕັ້ງຊອຍແລ້ວເນາະຕອນນີ້ ຕັ້ງຊອຍແລ້ວກໍ ບ້ານເຮົາກໍ 4-5,000 ໝື່ນນີ້ແຫຼະໄປ. ໂດຍ. ປະມານນີ້ແຫຼະ ບໍ່ ນັ້ນແຫຼະ ປະມານນັ້ນ. ເຫຼືອເສົາຕິບັດນີ້. ແມ່ນ ຖົມດິນແລ້ວກະເສົາຫຍັງຄ່ອຍໆໄປຫັ້ນແຫຼະ. ສູ້ໆ ໃຫ້ຮອດຝັ່ງຝັນໄວໆເນາະ. ທາງບ່າວນິວກໍ ໂດຍ ຍັງບໍ່ມີຄືກັນ ອັນນີ້ກໍ ດຽວຊິສູ້ໄປພຸ້ນແຫຼະ ວິດລົດວິດລາງວິດທຸກຢ່າງພຸ້ນແຫຼະ ທຸກສິ່ງທຸກຢ່າງຈັ່ງວ່າກັນ. ບ່າວນິວນະ ຍັງເຫຼືອອີກຍາວໄກຢູ່ເນາະ. ສູ້ໆ ບ່າວບີເນາະ. ໂດຍ ສູ້ຄືກັນ. ນ້ອງນ້ອຍກໍສູ້ໆ. ໂດຍ. ໄປ ແລ້ວແລ້ວພີ່ນ້ອງເອີຍ ໄປ. ໂດຍ. ໄປບາດດຽວແລ້ວເນາະ. ສະບາຍໆເລີຍພີ່ນ້ອງເອີຍ. ເຈົ້າຊິໄປເບິ່ງເຮືອນບໍ່? ບໍ່ ເຈົ້າມາຫຍັງບ່າວໄລ? ເຂົາກິນຈົນໝົດແລ້ວຈັ່ງມາ. ຈົ່ງໄວ້ເລີຍບໍ່? ຕອນແລກວ່າຈົ່ງຢູ່ແລ້ວ ອັນບ່າວບີມາແລ້ວວ່າໃສ່ ເດ້ ມາແມ່ຊະ ຍັງຢູ່ ບ່າວບີຍັງກິນຢູ່. ໂອ້ຍ ໂອ້ຍ ເນາະ ບ່າວບີຍັງກິນຢູ່ ມາ ມາ ມາ. ບໍ່ເມື່ອຍເດ້. ມາ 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 ຍັງຢູ່ເດ້ ຕຳຕີນ. ໂອ້ ເບິ່ງ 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 ອ້າຍໄລ ເຮົາຊິຮື້ນີ້ຂຶ້ນກ່ອນ. ໂອ້ ໂອ້ ຕາຍ. ມາ ມາ ມາດຶງນີ້ຂຶ້ນດູເຮີ້ຍ. ບໍ່ໄດ້ເຫັນດົນແຫຼະ. ມາປີນຂຶ້ນດູ. ໂອ້ ສະຫວ່າງ. ປີນຂຶ້ນ ປີນຂຶ້ນ. ເອີ ໄດ້ບໍ່? ບໍ່ໄດ້. ປີນ ປີນໄປເບື້ອງຜູ້ໃດ ກໍໄດ້ປະ? ບໍ່ໄດ້ແລ້ວ. ນີ້ແຫຼະ. ນີ້ ນີ້ຂຶ້ນ. ບໍ່ມີງູຂຽວດ້ວຍ. ເບິດໄປເປັນຈານເລີຍເວີຍ ສອງແລ້ວ. ດຽວເອົາໃສ່ ເຮີ້ຍ ກິນ ໄຂ່ ກິນ ສຸກແລ້ວ ຂີ້ ໂອ້ ໄຂ່ ໄຂ່ລວກ ໄຂ່ລວກ. ຈະພໍຈັ່ງ ມັນຈຶ່ງເຫຼືອ ຈະພໍຈັ່ງເຫຼືອ. ເຮົານີ້ແຫຼະ ແກງຕົ້ມ ກໍ ຕົ້ມຢູ່ ເບິ່ງແດ່ ພໍລ້າງແດ່ເຈົ້າກະ. ບໍ່ລ້າງເດ້ ມັນບໍ່ໄດ້ລົດຊາດ. ວິຕາມິນບໍ່? ວິຕາມິນຊີ. ໂອ້ ເດ້ຂ່າວນີ້. ໄປທາງໃດອ້າຍ? ຮະ? ມາແຕ່ນ້ອງພູນ້ອງອີ. ເປັນໃດແລ້ວ? ແລ້ວບໍ່? ໃກ້ຊິແລ້ວແລ້ວບໍ່? ຍັງ. ໄປເຂົ້າໄປດົນແລ້ວ ໄປເຂົ້າໄປຢູ່. ບໍ່ ພາກັນເຂົ້າພຸ້ນບໍ່ມື້ນີ້? ໂອ້ ຂ້ອຍຊິໄດ້ອອກເມືອແລ້ວ ຊິໄປເອົາລົດໃຫຍ່ກ່ອນ ມັນອັນນີ້ເດ້. ຕົ້ມສຸກຫຼືລວກນີ້? ລວກ ລວກ. ບໍ່ກ້າຮອດດູດໄດ້ຂ້ອຍນີ້ເນາະ. ໄປລ້າງກ່ອນເດ້ ນ້ຳລ້າງ. ນ້ຳມັນນີ້ນະ. ນ້ຳວ່າຍາວໄດ້ລະ. ລາວໄປລະ ລາວໄປລະ. ດູດກ່ອນ ກ້າດູດນີ້. ຫາດູດແລ້ວແຫຼະເນາະ ມັນສຸກແຫຼະ. ມັນຢາກແຊບລວກກັນເດ້. ອ້າຍ ນ້ອຍຈັບມາດູຫາ ອ້າຍ. ບ່າວວີ້. ເບິ່ງນີ້ ບ່າວວີ້ລາວເຮັດ. ເຮັດຫຍັງ? ບ່າວວີ້ ໝື່ນ ບາດນີ້ ເຫັນບໍ່ ບາດທາງລຸ່ມນີ້. ໂອ້ ຊິວ່າ ບາດວະນີ້. ເອົາບາດແລ້ວ ຕົວບໍ່ແບ້ນີ້. ບໍ່ໄດ້ຂຽນ ບໍ່ໄດ້ເອົາສະຫຼະອາໃຊ່. ບໍ່ໄດ້ເອົາສະຫຼະໃຊ່. ເອົ້າ ບາດ ບີ ບີບາດນະ. ບາດນີ້ເລີຍ. ບາດ ໝື່ນບາດນີ້ແລ້ວ. ນີ້ ມາຢືມໃຊ້ເດີ ເອົາແບ່ງກັນເດີ. ເງິນສົດລາວຍັງບໍ່ໄດ້ຮັບຢູ່ລາວວ່າ ເງິນລາວຍັງຢູ່ໃນອາກາດຢູ່ ຈັກໝູ່ຊິເອົາໃຫ້ຫຼືບໍ່ໃຫ້ລາວວ່າ. ຕົກໃຈ ງົງເລີຍເຮົານະ ງົງເລີຍ. ມາກໍເຫັນແບບນີ້ແຫຼະ. ມາພໍ້ກັນໃນນີ້ ມາພໍ້ເທື່ອນີ້ເດ້. ຕາຍແລ້ວຂ້ອຍວ່າ ຄັນພໍ້ນ້ອງບີ. ແລະຂໍຢືມເພິ່ນໃຊ້ຢູ່. ບໍ່ໄດ້ຢືມເດ້ ຂ້ອຍຂໍເດ້ຂ້ອຍ. ລາວກໍຊິເອົາໄປສ້າງພັນ ລາວຍັງຢາກຂໍລາວຢູ່. ຫື? ລາວຊິເອົາໄປສ້າງພັນລາວຢູ່. ສ້າງກໍສ່ວນສ້າງເນາະ. ຂໍຄືສ່ວນຂໍຕິ. ຂໍກໍສ່ວນຂໍ. ໄປເດີພີ່ນ້ອງເດີເນາະ ຄລິບນີ້ກໍຍາວແຫຼະເນາະ ພີ່ນ້ອງເນາະ. ມື້ອື່ນຈັ່ງຊິໄປອັບເດດເຮືອນຊານເບິ່ງເນາະ. ມື້ນີ້ກໍທາງບ່າວນິວຊິຂໍໂຕລ່ຳລາກ່ອນ ອອກເມືອໄປເອົາລົດກ່ອນເນາະ ພີ່ນ້ອງເນາະ. ໂດຍ. ເສຍຄ່າລົດກໍ 9,000 ບາດ. ໝູ່ຢາກຊ່ອຍກໍຊ່ອຍແຫຼະ ໝູ່ໄດ້ເງິນຫຼາຍເນາະ. ເອົ້າ ພີ່ນ້ອງເອີຍ ຢູ່ດີມີແຮງເດີພີ່ນ້ອງເດີ. ໂດຍ ບາຍບາຍ. ບາຍບາຍພີ່ນ້ອງ. ອີຫຍັງຊິຫຍັງງົງວະ ກັບຫຍັງ ບໍ່ໄດ້ໃຫ້ເມືອນຳໄດ໋. ສ້າງມາໃໝ່. ກ້າດູດຢູ່ບໍ່ ບ່າວໄລບັດນີ້? ກ້າແລ້ວບັດນີ້. ກິນຮອດຫຍັງ. ໄຂ່ເນົ່າ. ໄຂ່ລວກ.